41 ແຫ່ງ. ສປປ ລາວ ໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກເພື່ອນມິດສາກົນ ແລະ ເຂົ້າເປັນສະມາຊິກອົງການຈັດຕັ້ງສາກົນຕ່າງໆ ທັງໃນພາກພື້ນ ແລະ ສາກົນ ໄດ້ຕ້ອນຮັບພີ່ນ້ອງຄົນເຊື້ອຊາດລາວຢູ່ຕ່າງປະເທດ ໃຫ້ຮ່ວມກັບບັນດາກະຊວງອົງການ ແລະ ບັນດາແຂວງ ເພື່ອເຄື່ອນໄຫວວຽກງານການຕ່າງປະເທດຢ່າງຮ່ວມກັນ ເປັນຫຼັກຂອງໃນສະໜາມຮົບການທູດໃນຫຼາຍເວທີ ເຮັດໃຫ້ບົດບາດ, ອິດທິພົນ ແລະ ຊື່ສຽງຂອງ ສປປ ລາວ ໄດ້ຮັບການຍົກສູງຂຶ້ນ, ປະກອບສ່ວນເຂົ້າໃນສອງໜ້າທີ່ຍຸດທະສາດ ຕະຫຼອດໄລຍະ 50 ປີຜ່ານມາ, ປະຕິບັດຄຳຂວັນຄິດເລິກເບິ່ງໄກ